ບັນຍາກາດບ້ານຫຼັກ 21 ເມືອງບາຈຽງຈະເລີນສຸກ ສາມແຍກ. ມື້ນີ້ເຮົາຊິເດີນທາງໄປເມືອງປາກຊ່ອງເນາະ ຫຼັກ 21 ສາມແຍກ ເຂົ້າໄປແຂວງສາລະວັນຈຸດນີ້. ທາງດ້ານຫຼັງເຮົາຈະເປັນນະຄອນປາກເຊເນາະ. ນີ້ ສາມແຍກຫຼັກ 21 ຂາຍໝາກໄມ້ ປໍໂຕ ຄົບເບິດເລີຍຈຸດນີ້ ສາມແຍກເສດຖະກິດ. ປະ ມື້ນີ້ເຮົາຊິພາໄປຫຼິ້ນປາກຊ່ອງ ແລ້ວກະຊິ ທຳອິດນີ້ເຮົາຈະໄປຕາດຟານກ່ອນເນາະ ຊິມາຖ່າຍບັນຍາກາດໃຫ້ເບິ່ງ ຈາກຫຼັກ 21 ຫ້ວຍແຮ່ ປກສ ກຸ່ມ ຈັກບ້ານຫຍັງເອີ້ນບ້ານນີ້ ດຽວເບິ່ງປ້າຍກ່ອນ. ດຽວຊິເດີນທາງໄປເມືອງປາກຊ່ອງເນາະພີ່ນ້ອງ ໄລຍະທາງ 30 ກິໂລແມັດ ເສັ້ນທາງຢາງ ປູອາສະຟານດີສຸດທາງເລີຍ. ບ້ານແຮ່ບໍ່ເອີ້ນ ໄຊສຳພັນ ສຸກສາລາ ຫຼັກ 21 ນີ້. ຈຸດນີ້ຈະມີດ່ານເກັບເງິນຄ່າທາງ ບໍ່ຮູ້ວ່າລົດຈັກເກັບບໍ່ ຄືວ່າລົດຕິດຍາວຫຼາຍແທ້. ໂອ້ ລົດຕິດເນາະ ຄົນໄປຫຼິ້ນຫຼາຍເດ້ນີ້. ມື້ນີ້ວັນເສົາ ຄົນໄປຫຼິ້ນປາກຊ່ອງຫຼາຍແຮງເນາະ ປາກຊ່ອງ ດາວເຮືອງ. ໝາກທຸລຽນພີ່ນ້ອງ ໂອ້ ແຄມທາງ ຫອມຫຸຍໆ. ໄລຍະເສັ້ນທາງກໍຊິເປັນທາງຢາງແບບນີ້ໄປເລີຍພີ່ນ້ອງ. ໄປ ດຽວພໍ້ກັນຢູ່ທາງເຂົ້າຕາດຟານກ່ອນເນາະ. ຕິດຕາມຊົມກັນເດີ. ນ້ຳຕົກຕາດຟານ ນີ້ພີ່ນ້ອງ ນີ້ທາງເຂົ້າ ໄປ. ນ້ຳຕົກຕາດຟານ. ມື້ນີ້ຄົນຄືຊິມາຫຼິ້ນຫຼາຍເນາະ ຄົນຄືຊິມາທ່ຽວຫຼາຍລະມື້ນີ້. ໂອ້ ລົດບິກຟຸດ ທົ່ວໄທມາຫຼາຍອີ່ຫຼີ. ໂອ້ຍ ຈອດລົດກ່ອນພີ່ນ້ອງເອີຍ. ມາຮອດແລ້ວ ມາເຖິງແລ້ວ ມາຮອດແລ້ວພີ່ນ້ອງ. ໂອ້ ດຽວນີ້ເພິ່ນເຮັດແບບປັບປຸງໃໝ່ເດ້. ໂຕນີ້ຈະເປັນທາງອອກພີ່ນ້ອງ ທາງເຂົ້າຈະເປັນທາງນັ້ນ. ມີໄມ້ກັ້ນຄັກແນ່ເນາະ ແລ້ວກໍຈອດຄາຝາກລົດ ລົດຈັກນະ ໄປຈອດຈຸດນີ້ ລາຄາ 20,000 ກີບຕໍ່ຄັນ. ໄປ ດຽວເຂົ້າໄປດ້ານໃນ ເຮົາຕ້ອງໄດ້ໄປຊື້ປີ້ເດ້ນີ້ເນາະ ທິກເກັດ. ບັນຍາກາດເຂົ້າມາດີເລີຍພີ່ນ້ອງ ດີເລີຍ. ດຽວໄປຊື້ປີ້ຢູ່ຈຸດນັ້ນກ່ອນເນາະ. ຄ່າເຂົ້າ 20,000 ເນາະ ຄ່າລົດຈັກກະ 20,000 ພໍດີເປັນ 40. ອັນນີ້ທາງເຂົ້າພີ່ນ້ອງ. ເຄີຍພາມາແລ້ວເທື່ອໜຶ່ງເນາະ ຊ່ວງອັນນ່າ ປາຍຝົນຕົ້ນໜາວ ມາມື້ນີ້ກໍຮູ້ສຶກອາກາດດີຄືເກົ່າເນາະ ເຢັນດີ ມີລ່ອງແກ່ງນຳເດ້ນີ້. ວ້າວ ຕາດຟານທົວ ນີ້ຈະມີລ່ອງແກ່ງເດີ. ເດ້ເຈົ້າ. ຕາດຟານຣີສອດ ອໍ ຕົວນີ້ເລີຍເນາະ. ເດ້ ກິດຈະກຳທີ່ວ່າເຂົາເຈົ້າຫຼິ້ນ. ລົງໄປຈຸດນີ້ ຕາດຟານ. ອັນນີ້ເປັນອັນນ່າ ທົວເຂົາເຈົ້າລົງຝານ້ຳຕົກ ຫ້ວຍຈຳປີ ໂອ້ ນີ້ເລີຍເນາະ ກິດຈະກຳ. ລົງທາງນີ້ບໍ່? ດຽວລົງໄປທາງນີ້ເບິ່ງ. ມາບໍ່ໄດ້ກະຮູ້ສຶກປະທັບໃຈທຸກຄັ້ງພີ່ນ້ອງ. ມາເດີ ມາເດີ ມາຖ່າຍເດີ ມາຖ່າຍເດີ. ດຽວເຮົາຈະໄປດູນ້ຳຕົກກັນ. ຫ້ອງນ້ຳ ຮ້ານກາເຟ ຮ້ານອາຫານ ຫ້ອງປະຊຸມ ຫ້ອງອາຫານ ຫ້ອງສະລິງ ເຊືອກສະລິງ. ໄປທາງໃດ? ໄປທາງນີ້ຊະເນາະ. ເຂົ້າມາທາງໃນ ບອກໄວ້ເລີຍວ່າເຢັນດີພີ່ນ້ອງ ອາກາດ ໂອ້ໂທ້. ດຽວເບິ່ງນ້ຳຕົກກັນ ໃນຊ່ວງໜ້າຝົນນີ້ຊິງາມສ່ຳໃດ. ຊ່ວງໜ້າຝົນຕອນເຮົາມານ້ຳໜ້ອຍເນາະ. ມາເບິ່ງນຳກັນວ່າຊ່ວງນີ້ນ້ຳຊິຫຼາຍຫຼືບໍ່. ວ້າວ ຈຸດນີ້ຈະເປັນຮ້ານອາຫານຄາເຟ. ໂອ້ຍ ພີ່ນ້ອງ ໂອ້ ອໍ ນ້ຳຕົກ. ຍິ່ງໃຫຍ່ຂະໜາດພີ່ນ້ອງເອີຍ. ອໍ ໂທ້ ແຕ່ ຕ່ຢາກລົງໄປທາງລຸ່ມເນາະ. ເຂົາມີໂຫນສິບລາຍເດ້. ໂອ້ ງາມຄັກພີ່ນ້ອງ. ຕົວນີ້ເປັນຮ້ານອາຫານເນາະ. ໄປດຽວເບິ່ງ ຈຸດນີ້ຈະເປັນແບບຈຸດບ່ອນຖ່າຍຮູບແບບງາມເລີຍ. ວ້າວ ເຮົາມາຊ່ວງນັ້ນນ້ຳໜ້ອຍເນາະ ນ້ຳບໍ່ຫຼາຍ. ນ້ຳຫົວຕາດມັນກະສາຍນ້ອຍໆໜຶ່ງເນາະ ນີ້ນ້ຳໄຫຼ ແຕ່ວ່າພໍເວລາມັນລົງຮອດນີ້ ມັນແບບນ້ຳໄຫຼແຮງເນາະ. ງາມເລີຍພີ່ນ້ອງ. ມຸມນີ້ສວຍເລີຍ ມຸມນີ້. ນ້ຳຕົກຕາດຟານ. ອັນນີ້ຈະເປັນຈຸດແບບເປັນອູ່ລົງໄປນອນ. ຈຸດນັ້ນຈະເປັນຈຸດຂຶ້ນສະລິງເນາະ. ນີ້ຄືບັນຍາກາດລະຫວ່າງດ້ານເທິງເນາະພີ່ນ້ອງ. ດຽວຖ່າຍເບິ່ງ ຈຸດນີ້ເຮົາຈະແນມເຫັນກິນກາເຟຢູ່ເທິງເນາະ. ແນມມາເບິ່ງນີ້ກໍຊິເປັນຫົວຕາດ ນີ້ ໂອ້ ງົດງາມຂະໜາດພີ່ນ້ອງ. ຕາດຟານ. ສິບລາຍ ຈຸດນີ້ຈະຂີ່ສິບລາຍເນາະ ລາຄາ 40 ຫຼຽນ ເລີ່ມຕົ້ນ 40 ຫຼຽນ ຈົນຮອດ 210 ໂດລາ. ດີເລີຍພີ່ນ້ອງ ບັນຍາກາດດີເລີຍ. ບ່ອນນີ້ຈະເປັນໂຊນບາ ກາເຟ. ເບິ່ງນັກທ່ອງທ່ຽວມາຂີ່ສິບລາຍເນາະ. ງາມ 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 ງາມຫຼາຍ. ໂອ້ ບັນຍາກາດຈຸດນີ້ເຮັດໃໝ່ຕິເນາະ ແຕ່ກ່ອນຄືບໍ່ເຄີຍເຫັນ ພາເກດເຊື່ອມຕໍ່ອອກມາໃໝ່ແລ້ວນີ້ ຫຼືວ່າມີແຕ່ເກົ່າແລ້ວວະ? ເພາະວ່າມາຊຸດກ່ອນບໍ່ຄ່ອຍເຫັນຈຸດນີ້. ກໍຈະເປັນໂຊນບາ ໂອ້ ງາມເນາະ ຈຸດນີ້. ໂອ້ ດຽວລົງໄປດ້ານລຸ່ມກໍສຽວເຕີບຢູ່ເດ້ນີ້. ງາມເລີຍພີ່ນ້ອງ ງາມເລີຍ. ດຽວພີ່ນ້ອງນັ່ງເບິ່ງເພິ່ນຂີ່ຊິບລາຍເນາະ. ນີ້ທົວມັນມາທ່ຽວ ຂີ່ຊິບລາຍຫຼາຍຂະໜາດເລີຍ. ເອົາພຸ້ນເດີພີ່ນ້ອງ. ບໍ່ແລ້ວກໍສຽວ ເອົາສຽວ ເອົາອັນນັ້ນມາ. ຂຶ້ນໄປເສັ້ນນີ້ ແລ້ວກໍໄປເສັ້ນນັ້ນເນາະ. ຄົນມາຫຼາຍຂະໜາດ. ອັນນີ້ໄດ້ຂີ່ເຕີມາ ຖ່າຍໄວ້ເດ້ ເຮົາຊິໄດ້ລວບລວມສົ່ງໃຫ້ຝ່າຍເລຂາເຂົາເຮັດວິດີໂອ. ໄປທຸກຄົນ ດຽວເຮົາກັບກ່ອນບາດນີ້. ໂອ້ຍ ທາງອອກ exit ກາເຟຢູ່ນີ້ ບ່າວຕິງສັ່ງ ອັນນ່າ ມັດຊາລາເຕ້ເນາະ 57 ພັນ ນັ່ງກິນກາເຟຢູ່ນີ້. ບັນຍາກາດເບິ່ງຄ້າຍໆຄືຝົນຊິຕົກນີ້. ໄປ ດຽວເຮົາກັບກ່ອນ. ຄລິບນີ້ບໍ່ມີຫຍັງຫຼາຍນະ ແບບຢາກມາພັກຜ່ອນຊື່ໆ ຜ່ອນຄາຍສະໝອງພີ່ນ້ອງ. ອັນນີ້ເປັນໂຮມສະເຕ ບ້ານພັກ. ທາງອອກ ເຂົາໃຫ້ອອກທາງນີ້ ເຮົາກໍມາທາງນີ້. ໂອ້ ນອນກາງຄືນນີ້ຄັກຂະໜາດເດ້ນີ້ ເຢັນສະບາຍເລີຍ. ແຕ່ວ່າຕ້ອງມາຫຼາຍໆຄົນເນາະ ມາຜູ້ດຽວຈັກວ້າເວເລີຍ. ສຳຜັດວິຖີຊີວິດກັບທຳມະຊາດ. ໄປ ດຽວເຮົາອອກເມືອກ່ອນພີ່ນ້ອງເອີຍ.